ຫວ່າງສອງສາມມື້ຫຼັງນີ້ກໍຄາງານບຸນບ້ານພີ່ນ້ອງ ເລີຍບໍ່ມີເວລາໄປຫາຖ່າຍຄລິບເລີຍ. ແລ້ວບຸນບ້ານສອງສາມມື້ ຂຶ້ນມາສວນ ເອີຍ ຝົນຕົກ. ເບິ່ງບັນຍາກາດຍາມມື້ເຊົ້າ ຝົນຕົກຢູ່ພູຜາພີ່ນ້ອງເອີຍ. ວ່າພູຜາກໍບໍ່ແມ່ນ ໝົດເລີຍ ເຂົາເຈົ້າຖາງເຮັດສວນເຜືອກສວນມັນເບິດ. ໜຶ້ງເຂົ້າພີ່ນ້ອງ ຍາມເຊົ້າໆ. ມື້ນີ້ຝົນບໍ່ເຊົານີ້ ຄືຊິບໍ່ໄດ້ລົງວຽກແລ້ວພີ່ນ້ອງເອີຍ. ຝົນຕົກແຕ່ 3 ໂມງ 4 ໂມງ ຈົນແຈ້ງເລີຍ ຝົນຕົກຢູ່ນີ້ພີ່ນ້ອງ. ປະມານນີ້ແຫຼະ ເຮືອນສວນພີ່ນ້ອງເອີຍ. ເບິ່ງເຂົ້າກໍເຕັມຕະຫວດພຸ້ນ. ກະວ່າຄົນຊິມາເພີ່ມມື້ນີ້. ຫາຄືນນີ້ພີ່ນ້ອງ ບໍ່ໄດ້ອີ່ຫຍັງເລີຍ. ໄດ້ນົກໂຕໜຶ່ງສອງໂຕ ໄດ້ຫຼາຍຢູ່ບໍ່ ຂຽດເລີຍ. ໂອ້ ນີ້ພີ່ນ້ອງ ຫາຄືນນີ້ ພໍໄດ້ປົ່ນຍາມມື້ເຊົ້າພີ່ນ້ອງເອີຍ. ບໍ່ມີ ຕິດດຽວນີ້ແຫຼະເນາະ. ເປີດພາບມາມື້ນີ້ພີ່ນ້ອງເອີຍ ຢູ່ໄຮ່ຢູ່ສວນຄືເກົ່າ ຍາມມື້ເຊົ້າພີ່ນ້ອງ ປະມານ 6 ໂມງ ຕື່ນນອນມາພີ່ນ້ອງເອີຍ ມາຢູ່ຮົ້ວຢູ່ສວນ ຫຼົກເຜືອກຫຼົກມັນ. ແຕ່ວ່າມື້ນີ້ຝົນຕົກພີ່ນ້ອງ ຕົກແຕ່ເຊົ້າໆ ແຕ່ບໍ່ທັນລຸກນີ້ແຫຼະ. ເອົາ ກ່ອນອື່ນກັບພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ເຂົ້າສູ່ຊ່ອງບ່າວນາພາເພີນຄືເກົ່າພີ່ນ້ອງເອີຍ. ມາຢູ່ສວນມື້ນີ້ ຫາກໍມາວານນີ້ເນາະ ນອນສວນຄືນດຽວ ແຕ່ວ່າຝົນຕົກມື້ທີສອງ ບໍ່ໄດ້ເຮັດວຽກເຮັດງານພີ່ນ້ອງເອີຍ. ທາງບ່າວນາກໍບໍ່ໄດ້ລົງຄລິບ ກໍຫຼາຍມື້ແລ້ວພີ່ນ້ອງ ວ່າບໍ່ມີເວລາຊິໄປຖ່າຍເລີຍ ຄຸມແຕ່ວຽກແຕ່ງານຫຼາຍພີ່ນ້ອງເອີຍ. ຫວ່າງສອງສາມມື້ຫຼັງນີ້ກໍຄາງານບຸນບ້ານພີ່ນ້ອງ ເລີຍບໍ່ມີເວລາໄປຫາຖ່າຍຄລິບເລີຍ. ແລ້ວບຸນບ້ານສອງສາມມື້ ຂຶ້ນມາສວນ ເອີຍ ຝົນຕົກຊ້ຳ ວ່າຊິຫຼົກເຜືອກຫຼົກມັນກໍບໍ່ໄດ້ຫຼົກຊ້ຳພີ່ນ້ອງ. ເບິ່ງບັນຍາກາດຍາມມື້ເຊົ້າ ຝົນຕົກຢູ່ພູຜາພີ່ນ້ອງເອີຍ. ວ່າພູຜາກໍບໍ່ແມ່ນ ໝົດເລີຍ ເຂົາເຈົ້າຖາງເຮັດສວນເຜືອກສວນມັນເບິດພີ່ນ້ອງ. ພູຜາກໍວ່າແປ້ນໝົດ ເປັນພູຫົວໂລ້ນໝົດພີ່ນ້ອງເອີຍ. ແນມໄປທາງໃດກໍມີແຕ່ສວນເຂົາ ສວນມັນ. ຍາມມື້ເຊົ້າຝົນຕົກ ບັນຍາກາດດີຫຼາຍພີ່ນ້ອງເອີຍ ອາກາດເຢັນໜາວດີ. ເບິ່ງທ້ອງຟ້າກະມືດຄຶ້ມເລີຍ ແຕ່ດຶກແຕ່ເຊົ້າເລີຍພີ່ນ້ອງ. ຕອນນີ້ກໍຢູ່ຖຽງໄຮ່ຖຽງສວນນີ້ແຫຼະພີ່ນ້ອງ. ເບິ່ງບັນຍາກາດທາງໃນ ຜູ້ບ່າວກໍບໍ່ທັນມີໃຜລຸກແຕ່ນອນເລີຍພີ່ນ້ອງເອີຍ ມືດຄຶ້ມທາງໃນ. ສອງບ່າວເພິ່ນ ລຸກແລ້ວແມ່ ມັນສວຍແລ້ວ ໂອ້ຍ ລຸກຫາສວຍໜ້າສວຍຕາພຸ້ນ. ໂອ້ຍ ກຳລັງໜຶ້ງເຂົ້າແຕ່ເຊົ້າພີ່ນ້ອງ. ໂອ້ຍ ໄຟດັບເບິດພີ່ນ້ອງເອີຍ. ອ້າຍ ມືດຄຶ້ມແດ່ຈັກໜ້ອຍພີ່ນ້ອງ ຢູ່ທາງໃນ ເພາະວ່າຢູ່ສວນບໍ່ມີໄຟຟ້າ ໄຟແສງໄຟຫຍັງກໍບໍ່ມີເລີຍພີ່ນ້ອງເອີຍ. ຢູ່ແບບທຳມະຊາດແບບນີ້ແຫຼະ ຢູ່ຮົ້ວຢູ່ສວນ. ເອີຍ ນ້ຳໃນກໍຂຸ່ນເບິດ ນ້ຳຫ້ວຍນ້ຳຮ່ອງພີ່ນ້ອງເອີຍ. ອໍ ຍ ມືດຄຶ້ມ ບໍ່ເຫັນຫຍັງເລີຍເນາະພີ່ນ້ອງເນາະ. ນີ້ ເປີດໄຟຈັກໜ້ອຍ ໜຶ້ງເຂົ້າພີ່ນ້ອງ ຍາມເຊົ້າໆ. ມື້ນີ້ຝົນບໍ່ເຊົາ ຄືຊິບໍ່ໄດ້ລົງວຽກພີ່ນ້ອງເອີຍ. ຝົນຕົກແຕ່ 3 ໂມງ 4 ໂມງ ຈົນແຈ້ງເລີຍ ຝົນຕົກຢູ່ນີ້ພີ່ນ້ອງ. ພໍດີແຕ່ເຮັດໃຫ້ເຮົາເຄີກວຽກເຄີກງານພີ່ນ້ອງເອີຍ. ນັ່ງຄຸມໄຟໝໍ້ເຂົ້າພີ່ນ້ອງ. ໂອ້ຍ ຍາກກິນເດີເຂົ້າ ເຂົ້າເຕັມໂຕຫວດເລີຍພີ່ນ້ອງເອີຍ. ມາຫຼາຍຂະໜາດຄືນນີ້ ຢ້ານວ່າມື້ນີ້ມີຄົນມາເພີ່ມເລີຍ ມາເຂົ້າຫຼາຍພີ່ນ້ອງເອີຍ. ຝົນຕົກແນວນີ້ກໍຄືຊິບໍ່ຊົງຊິມີໃຜມາແລ້ວ. ຝົນຮົ່ວພີ່ນ້ອງເອີຍ ສັງກະສີລຸເປັນຮູຈຸງກົງເຈັງເຕັງຢູ່ ປຽກເບິດ ຝົນຍ້ອຍພີ່ນ້ອງເອີຍ. ມັນຮົ່ວສັງກະສີ ເຂົາເຈົ້າຕອກຕາປູບໍ່ຖືກຂາວພີ່ນ້ອງ ຝົນຍ້ອຍຝົນຮົ່ວຢູ່. ປະມານນີ້ແຫຼະ ເຮືອນສວນພີ່ນ້ອງເອີຍ. ເບິ່ງເຂົ້າກໍເຕັມໂຕຫວດພຸ້ນ ກະວ່າຄົນຊິມາເພີ່ມມື້ນີ້ ມາເຂົ້າຫຼາຍໆເລີຍ ແຕ່ວ່າຝົນຕົກນີ້ບໍ່ຊົງຊິມີໃຜມາເລີຍພີ່ນ້ອງ. ສາມຄົນຢູ່ສວນຕອນ ສົງໄສກິນບໍ່ເບິດແລ້ວ ຊິໄດ້ເປັນເຂົ້າເຢັນມາອຸ່ນໃໝ່ມື້ແລງເນາະ. ວ່ານອນບໍ່ທັນອີ່ມບໍ່? ຍັງ. ໂອ້ຍ ຕາເວັນສວຍແລ້ວ ລຸກແລ້ວແມ ໄປຫາສວຍໜ້າສວຍຕາພຸ້ນ ບ່າວຫວັງພີ່ນ້ອງ. ບອກແຕ່ໝູ່ຫາສວຍໜ້າສວຍຕາພີ່ນ້ອງ ບ່າວນາກໍບໍ່ທັນສວຍຊ້ຳນະ ມາເຂົ້າກ້ອງກ່ອນແລ້ວ. ໂອ້ ຊິເຊົາຢູ່ບໍ່ຝົນມື້ນີ້ພີ່ນ້ອງເອີຍ? ສົງໄສບໍ່ໄດ້ວຽກໄດ້ງານແລ້ວມື້ນີ້ ລົດລາງແຂ່ງຝົນເບິດມື້ເບິດຄືນແລ້ວມື້ນີ້. ເຮີ້ຍ ເຫັນນົກງອຍເມື່ອກີ້ພີ່ນ້ອງ ໄປໃສລະ? ແນວຢູ່ແນວກິນຍາມມື້ເຊົ້າກໍບໍ່ມີພີ່ນ້ອງເອີຍ ໄປຫາຄືນນີ້ກໍບໍ່ໄດ້ ຫາຍ່າງຈັບຂຽດ ຫາໜູ ແຕ່ວ່າບໍ່ພໍ້ຫຍັງ ລົມແຮງຄືນພີ່ນ້ອງ ແຕ່ວານນີ້ແຕ່ 11 12 ໂມງ ລົມພາດໂອດໆໂອດໆເລີຍ ຝົນປ່ອຍແຕ່ວານນີ້ແຫຼະ ແຕ່ວ່າມັນຕົກບໍ່ແຮງ ມາມື້ເຊົ້ານີ້ ໂອ້ຍ ພາດແຕ່ເດິກເລີຍພີ່ນ້ອງເອີຍ. ເບິ່ງວິວຍາມມື້ເຊົ້າເນາະພີ່ນ້ອງເນາະ. ສັນລຳມັນມ້ຽນພີ່ນ້ອງເອີຍ. ມີແຕ່ຜູ້ບ່າວຢູ່ຖຽງມື້ນີ້ສາມຄົນ. ປານນີ້ກຳລັງລຸກເນາະ ຫິວເຂົ້າແລ້ວເນາະ. ຂອງກິນໄປຫາຄືນນີ້ພີ່ນ້ອງ ບໍ່ໄດ້ອີ່ຫຍັງເລີຍ ໄດ້ນົກໂຕໜຶ່ງສອງໂຕ ໄດ້ຫຼາຍຢູ່ບໍ່ຂຽດເລີຍ. ນີ້ພີ່ນ້ອງ ຫາຄືນນີ້ ພໍໄດ້ປົ່ນຍາມມື້ເຊົ້າພີ່ນ້ອງເອີຍ. ຂຽດອີໂມ້ສີ່ຫ້າໂຕນີ້ແຫຼະ ປາໂຕໜຶ່ງ ພໍໄດ້ປົ່ນຍາມມື້ເຊົ້າຢູ່. ໃສ່ກັບໄວ້ວານນີ້ສີ່ຫ້າຫຼັງພີ່ນ້ອງເອີຍ ແຕ່ວ່າບໍ່ທັນໄດ້ໄປຢາມ ຝົນຍັງຕົກຢູ່ ຄ້ານຢາກແຂນ ແຂນຝົນພີ່ນ້ອງເອີຍ. ໜຶ້ງເຂົ້າກໍບໍ່ທັນສຸກຊ້ຳພີ່ນ້ອງ. ຫິວແລ້ວເນາະ ລຸກມາຈີ່ກະປ້ອມແຕ່ເດິກແຕ່ເຊົ້າ. ສວຍເດີ ສວຍ. 7 ໂມງ. ໂອ້ ໄດ້ແລ້ວບໍ່ 7 ໂມງ? ໂອ້ 7 ໂມງປາຍແລ້ວພີ່ນ້ອງເອີຍ ເອີ້ນສວຍມື້ນີ້ ໜຶ້ງເຂົ້າກໍບໍ່ທັນສຸກຊ້ຳ. ແຕ່ຊິຍ່າງເມືອບ້ານ. ເມືອເຮັດສັງບາດ? ເມືອສາກໂທລະສັບ. ສາກໂທລະສັບ. ໂອ້ຍ ຟ້າວເມືອຫຍັງເດ້ ມື້ແລງຈັ່ງເມືອເພິ່ນເດ້. ຝົນຮ່ຳພໍດີ ໜາວສັ່ນແດກໆ. ແລ້ວຊິມາຢູ່. ໂອ້ຍ ຝົນນີ້ກໍບໍ່ເຊົາພີ່ນ້ອງເອີຍ ວ່າຢາກໄປຢາມກຳດັກໜູ ໃສ່ປະວານນີ້ ຝົນເຊົາ ຂີ້ຄ້ານຢາກແຂ່ງພີ່ນ້ອງ. ບຸປ່ານີ້ກໍພໍດີປຽກເບິດແລ້ວພີ່ນ້ອງເອີຍ. ໃສ່ໄວ້ຢູ່ໃນຮ່ອງນີ້ແຫຼະພີ່ນ້ອງເອີຍ ໃສ່ກຳດັກໜູນີ້ ແຖວແຄມສວນຂອງເຂົາເຈົ້າ. ແຕ່ວ່າຝົນຍັງຕົກ ຂີ້ຄ້ານຢາກໄປຢາມພີ່ນ້ອງ ເພາະວ່າເຄື່ອງໃສ່ກໍຖືມາບໍ່ຫຼາຍ ມີແຕ່ເຄື່ອງນຸ່ງເຮັດວຽກເຮັດງານ ເລີຍບໍ່ຢາກໄປຊ້ຳ. ໃສ່ເຄື່ອງປຽກ ເພາະວ່າມັນລຳບາກພີ່ນ້ອງເອີຍ ໃສ່ເຮັດວຽກເຮັດງານກໍໄດ້. ສົງໄສເບິດມື້ແລ້ວ ຝົນຕົກມື້ນີ້ພີ່ນ້ອງເອີຍ ມືດຟ້າມືດຄົມທົ່ວທີບທົ່ວແດນຢູ່. ຝົນກໍວ່າຊິແຮງກໍບໍ່ແຮງ ພໍແຕ່ມັນລິນເອົາແນວນັ້ນ ພໍແຕ່ເລີກວຽກເລີກງານໄປຊັ້ນແຫຼະພີ່ນ້ອງ. ໃຄວ່າມີແຕ່ຝົນບໍ່ມີລົມເນາະ ຄືວານນີ້ລົມແຮງໆ ພີ່ນ້ອງ ທາງພູນີ້ ແຕ່ວ່າບໍ່ມີຝົນວານນີ້ ມີແຕ່ລົມ. ກັບມາມື້ນີ້ພາດຝົນຕົກ ຕົກໄດ້ຕົກດີເລີຍ. ຊອຍເຂົ້າບາດນີ້ພີ່ນ້ອງ ກະດາດໃສ່ ໂອ້ ຫຼາຍເລີຍ. ໂອ້ ຕິດຫົວ ນີ້ ລົງເລີຍ. ບໍ່ກະຕິບໄວ້ຢູ່ໃນ? ຮະ? ກະຕິບຢູ່ໃນມີບໍ່? ບໍ່ມີນະ ບໍ່ມີ ຕິບດຽວນີ້ແຫຼະເນາະ. ໂອ້ ຮ້ອນ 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 ຂານ້ອຍໂພດຊ້ຳ. ບໍ່ໄໝ້ໝົດຢູ່ບໍ່? ຈີ່ນົກຈີ່ໜູ ພີ່ນ້ອງເອີຍ. ໃສ່ໜູຄືສອງໂຕ ຂ້ອຍເຫັນບໍ່ແມ່ນບໍ່? ກິນເຂົ້າບາດນີ້ພີ່ນ້ອງ ເຂົ້າເຊົ້າ. ເອົາເຂົ້າຮ້ອນໆ ແຈ່ວນີ້ຄືຊິເຜັດຂະໜາດນັ້ນເລີຍ. ປີ້ງນົກປີ້ງໜູ ມື້ນີ້ບໍ່ໄດ້ຫຍັງ. ເປັນແນວໃດ? ໂອ້ຍ ເຜັດເວີຍ ກິນແຈ່ວມັນເຜັດພີ່ນ້ອງເອີຍ. ເອົາໄມ້ ເລີ່ມບາດ ໄດ້ບໍ່? ຮະ? ໄດ້ບໍ່? ເດີ ຍັງ ກິນບໍ່? ໂອເຄ ບາດນີ້ພີ່ນ້ອງ ກິນເຂົ້າກິນນ້ຳແລ້ວລຽບຮ້ອຍ ບາດນີ້ພີ່ນ້ອງເອີຍ ບໍ່ມີຫຍັງກິນ ກິນແຈ່ວເຜັດແທ້ພີ່ນ້ອງເອີຍ. ຍັງຄິດແຜນກັນຢູ່ພີ່ນ້ອງ ວ່າຊິຢູ່ບໍ່ ຫຼືຊິເມືອ. ຝົນຕົກຕະຫຼອດແບບນີ້ ຊິເຮັດວຽກກໍບໍ່ເປັນເຮັດພີ່ນ້ອງເອີຍ ແຂ່ງຟ້າແຂ່ງຝົນກໍບໍ່ເປັນ. 9 ໂມງແລ້ວໄດ໋ນີ້ພີ່ນ້ອງເອີຍ ແຕ່ວ່າຝົນຍັງຕົກຢູ່ ມືດຄຶ້ມຢູ່. ຈັກມື້ຝົນຊິຕົກບາດເທື່ອນີ້. ເອົາ ພີ່ນ້ອງ ຄລິບນີ້ກໍມີແຕ່ຈົບພຽງເທົ່ານີ້ເນາະ ໄວ້ເບິ່ງຄລິບໜ້າຄລິບຕໍ່ໄປອີກພີ່ນ້ອງເອີຍ. ມີເວລາກໍຊິຖ່າຍໃຫ້ເບິ່ງຄືເກົ່າພີ່ນ້ອງ. ຄາວຽກຄາງານຫຼາຍເລີຍບໍ່ມີໂອກາດຖ່າຍຄລິບໄດ້ລົງເລີຍພີ່ນ້ອງເອີຍ. ໄປ ຄລິບນີ້ກໍຈົບພຽງເທົ່ານີ້ແຫຼະພີ່ນ້ອງ.